ສຳລັບໃຜທີ່ຢາກຈະສະໝັກແພລດຟອມ XR Trade ແຕ່ວ່າບໍ່ຮູ້ວິທີສະໝັກເນາະ ດຽວທຸກຄົນເບິ່ງຄລິບນີ້ເລີຍທຸກຄົນ ດຽວຂ້ອຍຈະມາສອນແບບລະອຽດໃຫ້ເດີ. ຂັ້ນຕອນການສະໝັກແພລດຟອມ XR Trade ຈະມີສອງທາງເລືອກທຸກຄົນ. ໜຶ່ງເລີຍ ສະໝັກນຳເທຣດເດີ ຫຼືວ່າສະໝັກນຳອາຈານທີ່ວ່າເຮົາຈະສະໝັກນຳເນາະ. ສອງເນາະ ສະໝັກທາງ Google ທຸກຄົນ. ນີ້ ເຮົາກົດເຂົ້າໄປ Google ແລ້ວກົດຄຳວ່າຄົ້ນຫາເນາະ ທຸກຄົນພິມເຂົ້າໄປເລີຍ XR ເນາະ. ນີ້ມັນຈະຂຶ້ນມາເລີຍເນາະ XR Trade ເນາະ. ກົດເຂົ້າໄປຕົວໃດກໍໄດ້ທຸກຄົນ. ນີ້ XR Trade ເດີ. ກົດເຂົ້າໄປປຶບ ຖ້າວ່າເຮົາຢາກສະໝັກດ້ວຍຕົວເອງເນາະ ເຮົາກໍສາມາດສະໝັກໃນ Google ໄດ້ທຸກຄົນ. ນີ້ ກົດເຂົ້າໄປແລ້ວທຸກຄົນກົດຄຳວ່າລົງຊື່ເຂົ້າໃຊ້ເດີ. ແລ້ວກໍກົດຄຳວ່າລົງທະບຽນດ້ວຍອີເມວເນາະ. ນີ້ ງ່າຍໆທຸກຄົນ ວິທີສະໝັກເນາະ ມີແຕ່ວ່າກອກຕາມນີ້ເລີຍ. ໜຶ່ງເລີຍ ໃຊ້ Gmail ເນາະ, ສອງ ແລ້ວກໍໃສ່ລະຫັດຜ່ານ, ສາມ ຢືນຢັນລະຫັດຜ່ານ ແລ້ວກໍສີ່ ໃສ່ລະຫັດເສີມເນາະ. ດຽວໃນຄລິບນີ້ຂ້ອຍຊິມາສອນວິທີສະໝັກນຳເທຣດເດີ ຫຼືວ່ານຳອາຈານເນາະ. ຂັ້ນຕອນແລກເນາະ ໃຫ້ທັກໄປຫາອາຈານ ຫຼືວ່າເທຣດເດີທີ່ວ່າຢາກຈະສະໝັກນຳເພິ່ນເນາະ. ມີແຕ່ວ່າໃຫ້ເພິ່ນສົ່ງລິງມາໃຫ້ເດີ. ຖ້າວ່າເພິ່ນສົ່ງລິງມາໃຫ້ແລ້ວ ໃຫ້ເຮົາກົດເຂົ້າໄປລິງຕົວນີ້ເລີຍທຸກຄົນ. ໂອເຄ ເຂົ້າໄປແລ້ວເນາະ. ຂັ້ນຕອນແລກເນາະ ຕົວເຮືອງນີ້ແມ່ນໃຫ້ໃສ່ Gmail ເດີທຸກຄົນເດີ. ຊ່ອງແລກແມ່ນໃຫ້ເຮົາໃສ່ Gmail ທີ່ວ່າເຮົາຈະສະໝັກເດີທຸກຄົນ. ແລ້ວກະຊ່ອງທີສອງແມ່ນໃຫ້ເຮົາໃສ່ລະຫັດຜ່ານ, ຊ່ອງທີສາມແມ່ນໃຫ້ໃສ່ລະຫັດຜ່ານຄືກັບຊ່ອງທີສອງທຸກຄົນ. ໂອເຄເນາະທຸກຄົນ, ຊ່ອງແລກແມ່ນໃຫ້ເຮົາໃສ່ Gmail ເລີຍທຸກຄົນ. ໂອເຄເນາະ, ຖ້າວ່າເຮົາໃສ່ Gmail ຄົບແລ້ວ ຊ່ອງທີສອງແມ່ນໃຫ້ເຮົາໃສ່ລະຫັດຜ່ານເລີຍທຸກຄົນ. ໂອເຄ ໃສ່ເລີຍທຸກຄົນ. ຊ່ອງທີສາມກໍຄືໃສ່ລະຫັດຜ່ານຄືເກົ່າເດີ. ໃສ່ລະຫັດຜ່ານຄືກັບລະຫັດຕົວທີສອງຕົວນີ້ແຫຼະທຸກຄົນ, ຄືກັບລະຫັດຜ່ານຊ່ອງທີສອງເນາະ ໃຫ້ມັນຄືກັນເດີ. ໂອເຄເນາະ, ຂັ້ນຕອນຕໍ່ໄປແມ່ນໃຫ້ທຸກຄົນກົດເຂົ້າຕິກຕົວນີ້ເລີຍ. ຖ້າວ່າເຮົາໃສ່ຄົບແລ້ວ ທຸກຄົນກົດຄຳວ່າລົງທະບຽນໄດ້ເລີຍ. ໂອເຄ ຖ້າວ່າເຂົ້າມາໜ້ານີ້ແລ້ວເນາະ ນີ້ມັນຈະສົ່ງໄປທາງ Gmail ໃຫ້ເຮົາທຸກຄົນ. ມັນຈະສົ່ງໄປທາງ Gmail ເນາະ, ມີແຕ່ວ່າເຮົາເຂົ້າໄປເບິ່ງ Gmail ເຮົາເລີຍທຸກຄົນ. ໂອເຄເນາະ, ນີ້ທາງແພລດຟອມ XR Trade ເພິ່ນສົ່ງມາໃຫ້ແລ້ວເນາະ, ມີແຕ່ວ່າເຮົາກົດເຂົ້າໄປເລີຍ. ຖ້າວ່າເຮົາເຂົ້າມາໜ້ານີ້ແລ້ວເນາະ, ມັນຈະຂຽນຄຳວ່າເປີດໃຊ້ງານບັນຊີຂອງຄຸນ. ເຮົາກົດເປີດຕົວນີ້ເລີຍທຸກຄົນເດີ, ເປີດໃຊ້ງານເລີຍເນາະ. ເຂົ້າໄປປຶບ ຕົວນີ້ແມ່ນໃຫ້ເຮົາເຂົ້າທາງ Google Chrome ເນາະ, Google Chrome ເລີຍທຸກຄົນ, ກົດເຂົ້າໄປເລີຍຄັບ. ມີແຕ່ວ່າລໍຖ້າແປັບໜຶ່ງເນາະ. ກຳລັງຕວດສອບເນາະ. ໂອເຄ ຢືນຢັນບັນຊີສຳເລັດເນາະ, ຖືວ່າເຮົາເປີດບັນຊີແພລດຟອມ XR Trade ຖືວ່າສຳເລັດແລ້ວເດີ.